ນິທານເລື່ອງຈັນທະພານິດ. ດິນແດນດ່ານຊ້າງເປັນດິນແດນທີ່ຮັ່ງມີ ແລະ ສວຍງາມ, ເຄີຍມີຊື່ລືຊາປາກົດໃນປະຫວັດສາດແຫ່ງຊາດລາວມາເປັນເວລາຊ້ານານ. ນະຄອນຫຼວງຂອງດິນແດນດ່ານຊ້າງໃນສະໄໝໜຶ່ງເຄີຍມີຊື່ວ່າ ຊຽງດົງ ຊຽງທອງ ອັນເປັນນະຄອນທີ່ອຸດົມສົມບູນດ້ວຍທອງຄຳ. ຄົນລາວຜູ້ເປັນເຈົ້າຂອງກໍເປັນຊາດທີ່ພິລະອາດຫານ, ເຄີຍມີການຕໍ່ສູ້ປົກປັກຮັກສາ ແລະ ສ້າງບ້ານແປງເມືອງສືບມາຫຼາຍເຊັ່ນຄົນ. ເຄີຍມີເຈົ້າກະສັດສືບລາຊະວົງຕໍ່ກັນມາຫຼາຍຍຸກຫຼາຍສະໄໝ. ກ່ອນສະໄໝຂຸນຊົວພຸ້ນ ບໍ່ຮູ້ວ່າເຫິງນານປານໃດ, ຍັງມີກະສັດອົງໜຶ່ງຊື່ວ່າ ພະຍາຈັນທະພານິດ ເປັນຜູ້ມີຊື່ລືຊາວ່າເປັນເຈົ້າແຫ່ງທອງຄຳ, ປົກຄອງບ້ານເມືອງດ້ວຍຄວາມເປັນທຳ, ນຳເອົາຄວາມຢູ່ເຢັນເປັນສຸກມາສູ່ໄພ່ຟ້າລາສະດອນເປັນເວລາອັນຍາວນານ, ໂດຍມີນິທານເລົ່າສືບຕໍ່ກັນມາວ່າ ປາງກ່ອນຍັງມີກະໄທຊາຍຜູ້ໜຶ່ງຊື່ວ່າຈັນທາ ຢູ່ເມືອງວຽງຈັນ, ເປັນຄົນທຳມະດາສາມັນ, ທຳມາຫາກິນດ້ວຍການຂາຍພູ. ແຕ່ລະມື້ທ້າວເຄີຍຫາບກະຕ່າພູທ່ຽວໄປຂາຍໃນທີ່ຕ່າງໆ. ນອກຈາກຂາຍໃນບໍລິເວນບ້ານແລ້ວ, ຍັງຫາບໄປຂາຍໃນໝູ່ບ້ານຕ່າງໆ ທີ່ຢູ່ຫ່າງໄກ ໂດຍອາໄສວັດ ແລະ ສາລາວັດເປັນບ່ອນພັກຜ່ອນ. ໃນວັນໜຶ່ງເມື່ອຕາເວັນຄ່ຳແລ້ວ, ທ້າວໄດ້ຫາບກວຍພູເຂົ້າໄປໃນວັດ ແລະ ອາໄສພັກນອນຢູ່ໃນກຸຕິຫຼັງໜຶ່ງ ໂດຍຄວາມເອື້ອເຟື້ອຂອງມະຫາເຖນຕົນໜຶ່ງ. ໃນຄືນນັ້ນ, ໃນເວລາທີ່ຈັນທາພວມນອນຫຼັບ, ມະຫາເຖນຊ້ຳໄດ້ຍິນສຽງດົນຕີເສບເພງໄຊ ຫຼັ່ງສະໜັ່ນນັບເນືອງຂຶ້ນໃນທີ່ນັ້ນ. ມະຫາເຖນຮູ້ສຶກແປກປະຫຼາດໃຈເປັນອັນມາກ, ຈຶ່ງເອົາມືຊຸກກວຍພູທີ່ຕັ້ງຢູ່ຂ້າງນອກ, ຫວັງຈະໃຫ້ຈັນທາຕື່ນ ເພື່ອພ້ອມກັນຟັງສຽງດົນຕີອັນມະຫັດສະຈັນນັ້ນ. ເມື່ອຈັນທາຕື່ນຈາກປຸກຈັ່ງຊັ້ນ ກໍສະດຸ້ງດ້ວຍຄວາມຝັນອັນແປກປະຫຼາດ. ແຕ່ພ້ອມກັນນັ້ນ ສຽງດົນຕີທີ່ຫຼັ່ງກ້ອງກັງວານຢູ່ຫວ່າງໜຶ່ງກໍຫາຍງຽບໄປ. ມະຫາເຖນເຫັນດັ່ງນັ້ນ ຈຶ່ງເອົາຫົວລົງນອນໂດຍບໍ່ປາກເວົ້າແຕ່ປະການໃດ. ສ່ວນຈັນທາເມື່ອຕື່ນຂຶ້ນກໍຮູ້ສຶກສົນໃຈໃນຄວາມຝັນຂອງຕົນເອງເປັນທີ່ສຸດ, ແຕ່ກໍບໍ່ກ້າແກ້ຄວາມຝັນນັ້ນນຳມະຫາເຖນ, ເນື່ອງຈາກວ່າຕົນເອງເປັນຄົນຈຽມມະຫາເຖນ. ເມື່ອຮຸ່ງເຊົ້າມາຫຼັງຈາກສ່ວຍໜ້າແລ້ວ, ທ້າວກໍຫາບກວຍພູໄປທ່ຽວຂາຍຕາມເຄີຍ. ເມື່ອພົບໄທບ້ານທີ່ລຶ້ງເຄີຍກັບທ້າວ, ກໍໄດ້ແກ້ຄວາມຝັນຂອງຕົນນຳໄທບ້ານ. ແຕ່ໄທບ້ານຊ້ຳພັດເວົ້າແຕກຕ່າງກັນໄປນານາ, ຍິ່ງເຮັດໃຫ້ທ້າວເກີດຄວາມກັງວົນສັບສົນໃນຄວາມຝັນຂອງຕົນ. ເມື່ອເປັນແນວນັ້ນ, ທ້າວຈຶ່ງກັບໄປມາຫາມະຫາເຖນ ແລະ ໄຫວ້ມະຫາເຖນວ່າ, ຂ້າແຕ່ທ່ານອາຈານເອີຍ, ຂ້ານ້ອຍຫຼັບໄປໃນເມື່ອຄືນນັ້ນ, ລວດຝັນວ່າຕົນເປັນຜູ້ມີລິດທານຸພາບ, ປາກຄາບດວງຈັນ, ສອງຕີນຢັນພະອາທິດ, ບໍ່ຮູ້ວ່າຈະເປັນນິມິດຮ້າຍດີປະການໃດ, ທ່ານເອີຍ. ເມື່ອໄດ້ຟັງຈັນທາແກ້ຄວາມຝັນອັນປະຫຼາດປະກອບດ້ວຍຕົນເອງກໍໄດ້ຍິນສຽງດົນຕີເສບໃນຄືນດຽວກັນນັ້ນ, ມະຫາເຖນຈຶ່ງຄິດຄະນຶງໃນໃຈວ່າ ກະໄທຊາຍຜູ້ນີ້ອາດຈະເກີດເປັນຜູ້ມີບຸນໜັກສັກໃຫຍ່ແທ້. ຄິດແລ້ວມະຫາເຖນຈຶ່ງກ່າວວ່າ, ລູລາທ່ານເອີຍ, ຄຳຝັນເຫຼົ່ານີ້ເປັນນິມິດອັນດີ, ຝັນປະເສີດຫາກຈະເກີດໂຊກໄຊໃນພາຍພາກໜ້າບໍ່ຊ້າກໍນານແດ່. ເມື່ອທຳນາຍຄຳຝັນນັ້ນແລ້ວ, ມະຫາເຖນກໍໄດ້ໃຫ້ ຫ້ຄຳແນະນຳສັ່ງສອນແກ່ທ້າວດ້ວຍຄວາມຮັກແພງ ແລະ ເຊື່ອຖືຫຼາຍປະການ. ນັບແຕ່ນັ້ນມາ ທ້າວກໍໄດ້ປະຕິບັດຕາມຄຳສັ່ງສອນຂອງມະຫາເຖນ, ທຳມາຫາກິນດ້ວຍຄວາມດຸໝັ່ນພາກພຽນ ແລະ ຊື່ສັດສຸດຈະລິດ, ຈົນກາຍເປັນພໍ່ຄ້າຜູ້ໜຶ່ງທີ່ຄົນທັງຫຼາຍເອີ້ນວ່າພໍ່ຄ້າຂາຍພູ, ເຫດວ່າໄດ້ເລີ່ມຕົ້ນຈາກການຂາຍພູເປັນຕົ້ນທຶນ. ຢູ່ຕໍ່ມາ ຈັນທາຈັດຫາເຮືອຄ້າໄດ້ລຳໜຶ່ງ ແລ້ວກໍໄດ້ຊັກຊວນເອົາຍາດພີ່ນ້ອງ ແລະ ມິດສະຫາຍຈຳນວນໜຶ່ງ ພາກັນຖໍເຮືອຄ້າຈາກວຽງຈັນມຸ່ງໜ້າຂຶ້ນເມືອທາງເໜືອຕາມການແນະນຳຂອງມະຫາເຖນ. ໃນເວລາທີ່ຖໍເຮືອໃນນັ້ນກໍປາກົດເຫັນທອງຄຳຕິດປາຍໄມ້ຖໍຂຶ້ນມາເປັນກ້ອນໃຫຍ່. ແຕ່ວ່າຍ້ອນປະຕິບັດຕາມຄຳແນະນຳຂອງມະຫາເຖນຢ່າງເຄັ່ງຄັດ, ເຫັນທອງຄຳຕິດປາຍໄມ້ຖໍຂຶ້ນມາສອງສາມເທື່ອ, ທ້າວຈັນທາກໍບໍ່ເອົາ, ຈົນວ່າພວກບ່າວພາຍເຮືອນຳກັນຄ້າງ ເສຍດາຍເດ ເສຍດາຍເດ ໃນຂະນະທີ່ເຫັນທ້າວຈັນທາປ້ອນຄຳລົງນ້ຳ. ທ້າວຈຶ່ງກ່າວວ່າ ພວກເຈົ້າທັງຫຼາຍເອີຍ, ຢ່າເສຍດາຍເຖີດ, ເຮົາຈັກໄດ້ພາຍໜ້າພຸ້ນຫຼາຍກວ່ານີ້ແສນໝື່ນເທົ່າ. ວ່າແລ້ວກໍພາກັນສືບຕໍ່ຖໍເຮືອຂຶ້ນເມືອເໜືອຊັກໄຊ ຈົນຮອດດອນແຫ່ງໜຶ່ງທີ່ຮຽກຊື່ວ່າດອນຊາຍຄວາຍຫ້າ. ໄປຮອດນັ້ນກໍເປັນເວລາຄ່ຳພໍດີ, ຈຶ່ງພາກັນຈອດເຮືອໄວ້ທ່າ ແລ້ວປຸກຕູບແປງຜາມພັກເຊົາຢູ່ລ່ອນນັ້ນ. ຕື່ນເຊົ້າມາໄດ້ເຫັນຊາຍຄົນໜຶ່ງແບກກ້ອນຫີນລົງມາຫາ. ທ້າວຈັນທາໄດ້ຖາມວ່າ ລູລາທ່ານແບກວັດຖຸສິ່ງນີ້ມາເຮັດຫຍັງນາ? ຊາຍຄົນນັ້ນຕອບວ່າ ຂ້ອຍແບກກ້ອນຫີນອັນນີ້ມາ ກໍເພື່ອແລກປ່ຽນເຄື່ອງຄ້າບາງອັນຂອງທ່ານທັງຫຼາຍດາຍ. ເມື່ອນັ້ນທ້າວຈັນທາຈຶ່ງກ່າວວ່າ ອັນທ່ານແບກມານັ້ນແມ່ນກ້ອນຄຳທອງແດງ ມີລາຄາມາກມາຍແທ້ດາຍ. ເມື່ອໄດ້ຍິນແນວນັ້ນ, ຊາຍຄົນນັ້ນກໍປົງລົງຈາກບ່າ, ກ້ອນຫີນລັບມີດຝົນຟ້າ ກໍກາຍເປັນກ້ອນຄຳແດງຄ່າແພງມາກມາຍແທ້ດາຍ. ທີ່ໄດ້ພົບເຫັນຕ່າງກໍງຶດງໍອັດສະຈັນ, ຈຶ່ງພ້ອມກັນຈັດຕັ້ງພິທີມະໂຫລານ ທຳການສະຫຼອງເຈັດມື້ເຈັດຄືນຢ່າງຄຶກຄື້ນ. ໃນມື້ຖ້ວນເຈັດນັ້ນ, ທ້າວຈັນທາຈຶ່ງໄດ້ໃຫ້ຄົນທັງຫຼາຍໄປເກັບເອົາກ້ອນຄຳມາກອງໄວ້ເປັນຊັບສົມບັດຂອງບ້ານເມືອງ. ນອກຈາກນັ້ນກໍແຈກຢາຍໃຫ້ຄົນທັງຫຼາຍທຸກຖ້ວນໜ້າ. ເຫດການອັດສະຈັນນັ້ນໄດ້ເປັນຂ່າວຊ່າລືໄປທົ່ວທຸກຫົນແຫ່ງ. ຝູງຄົນທີ່ຢູ່ແດນໄກກໍທະຍອຍກັນມາເຕົ້າໂຮມເປັນອັນມາກ ແລະ ພ້ອມກັນຍ້ອງຍໍສັນລະເສີນບຸນຄຸນຂອງຈັນທາພໍ່ຄ້າພູເປັນຢ່າງຍິ່ງ. ເນື່ອງຈາກວ່າຝູງຄົນມາເຕົ້າໂຮມກັນຢ່າງໜາແໜ້ນ ອັ່ງອໍດັ່ງນັ້ນ, ປ່າດົງພົງໄພແຖວນັ້ນກໍຖືກຖາງອອກ ເພື່ອສ້າງເປັນຜາສາດລາຊະວັງ ແລະ ເວລາຂຸດດິນລົງໄປນັ້ນ ກໍພົບເຫັນແຜ່ນທອງຄຳເປັນອັນມາກ. ດັ່ງນັ້ນ ຫໍຜາສາດຈຶ່ງໄດ້ມີຊື່ວ່າ ໂລຫະຜາສາດ ຫຼື ໂຮງຊຽງດົງຊຽງທອງ ຕາມນິມິດສອງປະການດັ່ງກ່າວ. ເມື່ອສ້າງສຳເລັດແລ້ວ ຈຶ່ງພ້ອມກັນເອົາກ້ອນຄຳກອງຂຶ້ນເປັນລາຊະບັນລັງ ແລ້ວເຊີນຈັນທາພໍ່ຄ້າຂາຍພູ ຂຶ້ນນັ່ງເທິງກອງຄຳ ແລະ ທຳການເທລາພິເສກໃຫ້ເປັນພະຍາປົກຄອງເມືອງ ຂະໜາມນາມວ່າ ພະຍາຈັນທະພານິດ ສະຖິດສຸວັນນະພູມ ທີ່ມີຊື່ ໂດຍກາຍເປັນນະຄອນກວ້າງໃຫຍ່ ແລະ ສວຍງາມ ອັນມີນາມວ່າ ຊຽງດົງຊຽງທອງ ຕັ້ງແຕ່ນັ້ນມາ. ເມື່ອໄດ້ຂຶ້ນສະເຫວີຍລາຊະບັນລັງແລ້ວ, ບ້ານເມືອງທີ່ພະຍາຈັນທະພານິດກໍບໍ່ໄດ້ມົວເມົາໃນຄວາມສຸກສ່ວນຕົວຂອງພະອົງ. ພະອົງໄດ້ນຳໄຝ່ຟ້າລາຊະດອນສ້າງບ້ານແປງເມືອງໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນ, ຈົນ ຈົນດິນແດນຊຽງທອງໄດ້ກາຍເປັນບ້ານເມືອງອັນຮັ່ງມີອຸດົມສົມບູນດ້ວຍເຂົ້າຂອງເງິນຄຳ. ໄຟຟ້າປະ ລາຊະດອນກໍມີການຍົກຍ້ອງ ແລະ ຢູ່ເຢັນເປັນສຸກເປັນເວລາເຫິງນານ. ເມື່ອອາຍຸສັງຂານແຫ່ງຕົນເຖົ້າແກ່ແລ້ວ, ພະຍາຈັນທະພານິດຈຶ່ງເຫັນວ່າຕົນເອງຈະບໍ່ຕັ້ງທ່ຽງຖາວອນຕໍ່ໄປ, ພາຍພາກໜ້າບ້ານເມືອງກໍຈັກມີການຜັນແປໄປຕາມຍຸກສະໄໝ, ອາດຈະເກີດໂພຍໄພໂດຍທຳມະຊາດ ຫຼື ສົງຄາມ. ຖ້າເຮົາບໍ່ມີວິທີປົກປັກຮັກສາສົມບັດເຂົ້າຂອງທີ່ສະສົມໄວ້ເປັນອັນມາກ, ກໍຈະຈິບຫາຍສາບສູນໄປ ແລະ ລູກຫຼານຜູ້ສືບເຊື້ອຕະກູນກໍຈັກໄດ້ຮັບຄວາມທຸກຍາກອຶດຢາກ. ເມື່ອຄິດດັ່ງນັ້ນແລ້ວ, ພະຍາຈັນທະພານິດຈຶ່ງໄດ້ລະດົມໄພ່ພົນຂົນເອົາຊັບສົມບັດເຂົ້າຂອງເງິນຄຳເປັນນັບແສນໂກດ ເຂົ້າກັນເປັນສາງໃຫຍ່ໃນຖ້ຳພູຊວງນ້ອຍ ແລະ ພູຊວງຫຼວງ, ແລ້ວກໍແປງຮາວເຕົ່າຢັນຕັນໄວ້ແຈບ. ຈາກນັ້ນກໍປັ້ນຮູບນົກຍາງຢືນຊົບເຊົາງ່ວມເຫງົາຢູ່ທີ່ນັ້ນ. ຫຼັງຈາກພະຍາຈັນທະພານິດໄດ້ທ້ອນໂຮມຊັບສົມບັດໄວ້ດີແລ້ວ, ຢູ່ຕໍ່ມາພະຍາກໍໝົດອາຍຸສັງຂານຂອງຕົນ. ເຖົ້າແກ່ບູຮານເຄີຍກ່າວໄວ້ວ່າ, ການທີ່ພະຍາຈັນທະພານິດໄດ້ປະດິດປັ້ນຮູບນົກຍາງຊົບເຊົາງ່ວມເຫງົາໝາຍໄວ້ປາກຖ້ຳນັ້ນ, ເພື່ອວ່າຈະໃຫ້ຄົນຜູ້ມີປັນຍາສິນທຳ ສືບຮູ້ຫາໃຫ້ເຫັນບ່ອນຝັງຊັບສົມບັດ ໃນເມື່ອການເວລາຜ່ານໄປແລ້ວ. ອີກປະການໜຶ່ງ, ເພື່ອຈະໃຫ້ບັນດາຜູ້ມີປັນຍາແກ້ບັນຫາ 12 ຂໍ້ ອັນມີໃນນິທານນົກຍາງຊື່ວ່າ ກິຍຸໂຊກ ໃນປາງກ່ອນໃຫ້ດູດວງໄປ, ເພື່ອໃຫ້ເປັນປະໂຫຍດໃນການຕົກແຕ່ງວຽກບ້ານການເມືອງ. ແຕ່ວ່າເມື່ອໃດຫາກຍັງບໍ່ເຖິງຍຸກສະໄໝ ແລະ ແກ້ໄຂບັນຫານົກຍາງ 12 ຂໍ້ຍັງບໍ່ຕົກແຕກ, ຄົນເຮົາກໍບໍ່ສາມາດເຫັນນົກຍາງ ແລະ ຄົ້ນພົບຂຸມທີ່ພະຍາຈັນທະພານິດຝັງໄວ້ນັ້ນໄດ້. ບັນຫານົກຍາງ 12 ຂໍ້ ມີດັ່ງນີ້. ໜຶ່ງ, ນົກຍາງເອີຍ ເປັນສັງເຈົ້າບໍ່ກອກ? ຂ້ອຍບໍ່ກອກ ຍ້ອນປາບໍ່ປ້ອນ. ສອງ, ປາເອີຍ ເປັນສັງເຈົ້າບໍ່ປ້ອນ? ຂ້ອຍບໍ່ປ້ອນ ຍ້ອນຫຍ້າໄຊຮົກ. ສາມ, ຫຍ້າໄຊເອີຍ ເປັນຫຍັງເຈົ້າຈຶ່ງຮົກ? ຂ້ອຍຮົກຍ້ອນງົວບໍ່ກັດ. ສີ່, ງົວເອີຍ ເປັນຫຍັງເຈົ້າບໍ່ກັດ? ຂ້ອຍບໍ່ກັດ ຍ້ອນເຈົ້າຂອງບໍ່ປ່ອຍ. ຫ້າ, ເຈົ້າຂອງເອີຍ ເປັນຫຍັງບໍ່ປ່ອຍງົວ? ຍ້ອນວ່າຂ້ອຍຍັງແສບທ້ອງຫິວເຂົ້າ. ຫົກ, ທ້ອງເອີຍ ເປັນຫຍັງຈຶ່ງແສບ? ຂ້ອຍແສບທ້ອງຍ້ອນເຂົ້າບໍ່ສຸກ. ເຈັດ, ເຂົ້າເອີຍ ເປັນຫຍັງຈຶ່ງບໍ່ສຸກ? ບໍ່ສຸກແລ້ວຍ້ອນໄຟບໍ່ລຸກ. ແປດ, ໄຟເອີຍ ເປັນຫຍັງບໍ່ລຸກ? ຂ້ອຍບໍ່ລຸກຍ້ອນຟືນສຸ່ມ. ເກົ້າ, ຟືນເອີຍ ເປັນຫຍັງຈຶ່ງສຸ່ມ? ຂ້ອຍສຸ່ມແທ້ຍ້ອນຝົນຕົກຮຳ. 10, ຝົນເອີຍ ເປັນຫຍັງຈຶ່ງຕົກຮຳ? ຍ້ອນກົບຂຽດຮ້ອງຫຼາຍ. 11, ກົບຂຽດເອີຍ ເປັນຫຍັງຈຶ່ງຮ້ອງ? ຂ້ອຍຮ້ອງແທ້ຍ້ອນງູໄລ່ກັດ. 12, ງູເອີຍ ເປັນຫຍັງຈຶ່ງໄລ່ກັດກົບຂຽດ? ບັນຫານົກຍາງທັງ 12 ຂໍ້ດັ່ງກ່າວນັ້ນ ເປັນບັນຫາທີ່ພົວພັນເຊິ່ງກັນແລະກັນຢ່າງແໜ້ນແຟ້ນ ແລະ ບັນຫາສຸດທ້າຍໄດ້ແກ່ງູ. ບັນດານັກປາດອາຈານແຕ່ເກົ່າກ່ອນເຄີຍມີການຄົ້ນຄວ້າ ແລະ ອະທິບາຍກັນມາແລ້ວເປັນອັນມາກ, ແຕ່ບໍ່ສາມາດຈັດການແກ້ໄຂບັນຫານັ້ນໃຫ້ຕົກແຕກໄປຢ່າງເປັນຈິງໄດ້. ດັ່ງນັ້ນ, ພະຍາຈັນທະພານິດ ຜູ້ຄິດກວ້າງມອງໄກ ຈຶ່ງໄດ້ປັ້ນແຕ່ງຮູບນົກຍາງເປັນສັນຍະລັກໝາຍໄວ້. ເມື່ອໃດຫາກເຖິງຍຸກສະໄໝ ແລະ ຄົນເຮົາໄດ້ແກ້ໄຂ ບັນຫານົກຍາງຕົກແຕກໄປແລ້ວ. ເມື່ອນັ້ນຮູບນົກຍາງກໍຈະປາກົດແກ່ສາຍຕາຄົນທັງຫຼາຍ ແລ້ວຜູ້ໃດທີ່ມີສິນທຳ ແລະ ມີສະຕິປັນຍາທັງຫຼາຍ ຈະສາມາດຄົ້ນພົບ ແລະ ນຳເອົາຊັບສົມບັດ ເຂົ້າຂອງເງິນຄຳ ທີ່ພະຍາຈັນທະພານິດຝັງໄວ້ໃນພື້ນດິນນັ້ນອອກມາໃຊ້ໃຫ້ເກີດປະໂຫຍດ ໃນການປັບປຸງຊາດໃຫ້ເຂັ້ມແຂງ, ສ້າງບ້ານແປງເມືອງໃຫ້ຈະເລີນຮຸ່ງເຮືອງ ສົມຕາມຈິດໃຈຂອງປະຊາຊົນທີ່ເປັນຫ່ວງເປັນໃຍນຳລູກຫຼານເຫຼນຫຼອນ ຜູ້ສືບເຊື້ອຕະກູນແຫ່ງຊາດລາວ. ຈົບບໍລິບູນ.